ໂອ້ ໄປໃສນີ້ນະ ເບິ່ງແດ່ ຖືສັງກະສີເຮົາ ໂອ້ ຕາຍຄັກອັນນີ້ ຖືແບບຂວາງທາງເລີຍ. ປິດເນັດ ເປີດເອົາໄວ້ເນັດ ມັນບໍ່ປິດ. ເອີ ເລື່ອນລົງແລ້ວກໍມອດເນັດ ກໍມີລູກສອນຊີ້ຂຶ້ນຊີ້ລົງຮະ ເລື່ອນລົງແຕ່ເທິງຮະ ສົມມຸດຢູ່ເທິງມັນແມ່ນບໍ່ ກໍເລື່ອນລົງໜ້ອຍໜຶ່ງ ແລ້ວກໍຈ້ຳເຊີ ຜູ້ຂອງໄປມອດອັນນີ້ ເອົານຸດກໍບໍ່ເປັນ ຂ້ອຍເລືອດທີ່ຫຼິ້ນໂທລະສັບ ຊີ້ເຄື່ອງ ນີ້ ໄຟເຄື່ອງ ຕົວນີ້ແຫຼະມັນຜົນຮ້າຍຂອງມັນເນາະ ຄືຢ້ານຟ້າຜ່າຟ້າແຕກນະ ຢ້ານມັນດູດສັນຍານ. ຜູ້ເຂົາແລ້ວຈະເປັນ ດີແລ້ວ. ເດ້ ມາອີກແລ້ວເດີຮະ ຈັບໄວ້ແດ່ສະຫຼອຍ ດຽວມາເຕະເອົາສັງກະສີເຮົາໄວ້ແທ້ໄດ້ຕີນເດັກນ້ອຍ. ມາເວົ້າສູ່ຟັງເລີຍ ກະຂໍໂທດພີ່ໆ FC ທຸກຄົນນັ້ນແຫຼະ ທີ່ບ່າວຫວ່າງໄດ້ເວົ້າຜິດໄປເນາະ ບາງທີເຫັນອັນນັ້ນ ເຫັນມີຄອມເມັນວ່າ ແຈ້ງເຈາະແຈ້ງຈັບເພິ່ນແຫຼະ ບ່າວຫວ່າງກໍເວົ້າຜິດໄປວ່າ ເພິ່ນສາມາດເຮັດໄດ້ປານນັ້ນພຸ້ນບໍ່ ເພິ່ນເກັ່ງປານນັ້ນພຸ້ນບໍ່ນະ ເພິ່ນກໍເວົ້າໄດ້ຫຼາຍຢ່າງເນາະ ກໍເລີຍບ່າວຫວ່າງກໍຂໍໂທດພີ່ໆ ທຸກຄົນນະ ທີ່ວ່າບໍ່ເຂົ້າໃຈເນາະ. ໂອ້ ໄປໃສນີ້ນະ ເບິ່ງແດ່ ຖືສັງກະສີເຮົາ ໂອ້ ຕາຍຄັກອັນນີ້ ຖືແບບຂວາງທາງເລີຍ ໂອ້ ຂີ່ລົດໄວຕາຍກະດໍນີ້ ຟ້າວໄປຕີເສິກນີ້ຈັກ ເບິ່ງແມ່ຜູ້ຕີຢູ່ສັງກະສີ ໄປເດີ ໄປເບິ່ງນຳກັນທຸກຄົນ. ໂທດ ລະບົບຂີ່ເຮົາໄປເລີຍເນາະ ເຊັດ ເຮັດ ໂອ້ ຜູ້ນັ່ງກໍນັ່ງມັນກະດໍນີ້ ໂອ້ ເພິ່ນໄປເອົາສັງກະສີມາທຸກຄົນ ດຽວແວ່ຫານ້ອງບຸນເພັງ ໄປໆ ອຸ້ມນ້ອງມາບຸນເພັງ ໂທ້ ເພິ່ນມາແຕ່ເອົາສັງກະສີ ໄປເບິ່ງນຳກັນທຸກຄົນ ເພິ່ນຊິຕໍ່ເຕີມຢູ່ເສີເນາະບາດນີ້ ມາ ມາ ມາເບິ່ງ ມາເບິ່ງ ບັນຍາກາດຍາມຄ່ຳເດີທຸກຄົນເດີເນາະ ມື້ນີ້ກະໄດ້ເຮົາມາຫາເພິ່ນຄືເກົ່າ ສະບາຍດີສາວລອຍ ຄືພ້າວແທ້ເນາະ ເອົານ້ອງບໍ່ຫະ ນຸ່ງສົ່ງໃຫ້ນ້ອງແດ່ ວ່າກັນໄດ ເອີຍ ໄດ້ສົ່ງງາມເນາະ ເບິ່ງໆ ມາ ມາ ສະບາຍດີປ້າລຸງກ່ອນມາ ສະບາຍດີປ້າລຸງ ເອີ ໂທ້ ມາແຕ່ເສີກີ້ໜຶ່ງນີ້ຫັ້ນ ມາແຕ່ເອົາສັງກະສີ ເອີ ຊິຕອງນ້ຳ ເອີ ຕອງນ້ຳໄວ້ກິນໄດ້ບໍ່ ໂອ້ຍ ເອີ ສະບາຍດີ FC ເອີ ໄປເອົາອັນນັ້ນເນາະ ໂທ້ FC ໂທມາບໍ່? ນຸ່ງສົ່ງນະແມ່ ນີ້ກໍໄດ້ ບໍ່ ເພິ່ນໂທກໍໂທຫາເຈົ້າແລ້ວ ໂທລະສັບເຈົ້າ ບໍ່ ບໍ່ເຫັນ ເອີ ບໍ່ເຫັນນະ ເອີ ບໍ່ເຫັນກໍສະແດງເພິ່ນມີໂທ ມື້ອື່ນບໍ່ ເອີ ມື້ເລີກໍ ເຈົ້າເປີດເນັດປິດແລ້ວບໍ່ນີ້? ຜ້າດັງຄືນີ້ປິດແລ້ວບໍ່? ປິດແລ້ວ ເອີ ຕ້ອງປິດໄວ້ເດ້ ອັນນີ້ເດ້ ຄືມີນຸ່ງສົ່ງອັນນີ້ ພໍ່ນຸດຄືບໍ່ເປັນ ປິດໂທລະສັບອັນນີ້ ແລະໄປເຊີ ຄືບໍ່ເປັນ ແລະປິດຢູ່ໃສຊະ? ອານຸດຄືບໍ່ເປັນ ເພື່ອຄອຍປິດ ປິດແນວໃດບັດນີ້? ປິດບີບອັນນີ້ ບີບບໍ່ນ້ອງບອກ ບີບແບບນີ້ໄດ້ ບີບໃຫ້ຄືນອັນນີ້ ເອົາອີກ ເອົາອີກ ໂອ້ ແລ້ວປິດແລ້ວບໍ່ນີ້? ເອີ ເອີ ປິດແລ້ວ ເພາະມັນມີປຸ່ມຢູ່ ເລື່ອນລົງໜ້ອຍໜຶ່ງ ຫັ້ນກໍເຫັນແລ້ວ ກໍຄືໂທລະສັບໂຕອື່ນໄດ໋ ບໍ່ໄດ້ຈັກ ຈັກມັນປັດ ຈັກນີ້ລະ ເອົາ ນຸ່ງສົ່ງ ນຸ່ງສົ່ງ ວ້າຍ ແລ່ນເກັ່ງເນາະ ນຸ່ງສົ່ງແດ່ຕິ ເກືອບໄປປີກກັນຕະຫຼອດ ນຸ່ງສົ່ງນັ້ນນະ ໄປຫາຂຸດພຸ້ນເລີຍເດ້ນະ ປັດຈັກຈະວ່າໂທລະສັບມັນອ່ອນນະ ປັດສິ ວົງກ່ອນ ວົງກ່ອນນະ ເບິ່ງຄຶມຟ້າຄຶມຝົນມານະທຸກຄົນ ຂ້ອຍຢ້ານ ໂອ້ໂຕ ໄດ້ເສື້ອໃໝ່ ຊົງໃໝ່ເນາະ ສົບເລີຍບໍ່ນີ້ຫະ? ເໜັບໃຫ້ມັນອັນນັ້ນແດ່ ເໜັບເບິ່ງດູຫັ້ນ ໂອ້ຍ ເໜັບມີເປັນຊ້ຳ ລົດລົ້ມເດີ ລົດລົ້ມທັບເດີ ໂອ້ ໃຫ້ບໍ່ ໃຫ້ອາຍ ໃຫ້ ກູຂໍໄດ້ເປັນຄືກັນ ເບິ່ງ ນີ້ ໄດ້ຊົງງາມໄປຊັ້ນແຫຼະ ໂທ້ ເບິ່ງ ມາເບິ່ງເສື້ອງາມຊົງງາມນີ້ ຢາກໄດ້ຊົງແຕ່ຕອນນັ້ນ. ເອີ ເນາະ ເກີບກະຖືແດ່ເດີ ເຫັນບໍ່? ໄດ້ຊົງງາມກະຖືແດ່ເກີບມາ ເກີບບໍ່ຖືກະຄືເກົ່າແຫຼະ ເປັນຊົງຂີ້ລ້າຍຄືເກົ່າແຫຼະ. ອັນນີ້ຫັ້ນ ອັນນີ້ມັນບໍ່ງາມ ມັນແບບນີ້. ຜູ້ໃດເລືອກແຫຼະ? ຂ້ອຍແຫຼະ. ເອີ ຢ່າລືມຖືເກີບເດີ. ໂດຍ. ຄັນເພິ່ນເຫັນມີຖືເກີບ ນີ້ຊົງເພິ່ນ ເພິ່ນກໍວ່າ ໂອ້ຍ ນຸ່ງຊົງກໍຊິມີຖືເກີບ ມັນຄືຂີ້ລ້າຍແນ່ ປ້າມັນໂລດນະ. ມາ. ອັນນີ້ເດ້ ອັນນີ້ໄດ້ເຮັດເພື່ອເລີຍນີ້ຮະ ຄືມອງແທ້ນີ້. ສະບາຍດີ ສະບາຍດີ. ເອົ້າ ຍັງນີ້ ເອົ້າ ເຈ້ ເອົາ ສະບາຍດີ ສະບາຍດີເອີຍ ສະບາຍດີ ສະບາຍດີກ່ອນ ສະບາຍດີກ່ອນ. ເອີ ໄປ ຜູ້ໄປເບິ່ງ ພໍ່ໃຫຍ່ເກິ່ງເພິ່ນເຮັດເພິ່ນເລີຍນະ. ມາເດີ ມາພີ້ເດີ ເບິ່ງ ເພິ່ນວ່າຊິເຮັດອັນໂຕ່ງນ້ຳວ່າຊັ້ນ. ເບິ່ງ ດຽວມາເບິ່ງນຳກັນທຸກຄົນ. ເພິ່ນຊິເຮັດອັນໂຕ່ງນ້ຳ ອັນນ້ຳຝົນຫັ້ນນະທຸກຄົນ. ເພິ່ນໄປເອົາສັງກະສີມາແຕ່ເຮືອນເກົ່າພຸ້ນນະ. ເອີ Dah, dah, ha. Ada atas, ada ni. Ada atas ni, ສັງກະສີນີ້. ສັງກະສີຈັກຟຸດນີ້? 8 ຟຸດ. ເອົາໂຕ່ງໄວ້ກິນບໍ່ ຫຼືໄວ້ໃຊ້? ໂຕ່ງໄວ້ກິນແຫຼະ. ເພິ່ນຊິໂຕ່ງນ້ຳໄວ້ກິນ. ຝົນຊິຕົກແລ້ວເພິ່ນວ່າ ຊິອາໄສນ້ຳຝົນ. ເອົາ ເຢບ ເຢບ ລູກເຈົ້າ. ອູ້ ພໍ່ໃຫຍ່ເກິ່ງ ໂອ້. ເຈົ້າຫັກນະ ເອົາມາ. ໂອ້ຍ ເອົາເກາະມານະ. ຈັບນ້ອງບຸນເພັງເດີ ມັນເຕະສັງກະສີເຈັບເດ້ຮະ. ມາແລ້ວກິນນີ້ ຫັກອີສັງນີ້. ເອົາ ລ້າງ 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 ລ້າງ. ໂອ້ ໂອ້ ພ້ອມມີພຽງແບບຊີ້ແຫຼະ ນີ້. ເປັດເອົາ ເອົາຕະໂພກ ເປັດເອົາ ເອົາ ເຈົ້າຕະໂພກອະ. ເຮັດ ອອກເລີຍ. ໂອ້ ຢາງຄາໄວ້ຂ້າງໃນເນາະ ຈົນດຳໝົດ. ໃຄແຕ່ມັນມີເຮົາຂີ້ເມງທຸກຄົນ. ຖ້ານ້ຳຖືກນີ້ເຮົາຂີ້ເມງເລີຍນີ້. ສັງກະສີຄູ່ມື້ນີ້ມັນບາງແຮງ ຊິຊ້ຳກັນແຫຼະກັບຕາເຖິງ. ສັງກະສີບາງ ມັນບາງແລ້ວເຮັດໃຫ້ສອດໄວ. ບາງ. ເດ້ ມາອີກແລ້ວເດີຫະ ຈັບໄວ້ແດ່ສະຫຼອຍ. ດຽວມາເຕະເອົາສັງກະສີເຮົາໄວ້ແທ້ໄດ້ຕີນເດັກນ້ອຍ. ໂອ້ໂຕ ລູກສາວກໍຄັກເນາະ ຈົກຖົງຢືນມຸງພໍ່ຄັກອີ່ຫຼີ. ຊ່ອຍນະແມ່ ບຸນເພັງ ຮຸກຊ່ອຍພໍ່ເນາະຫະ. ເອີ ໄປເອົາໃບໄມ້ມາແລ້ວກໍຮຸກໆເອົາແຫຼະ. ບໍ່ຢາກໃຫ້ງາມບໍ່? ອາໄກເອັດ ອາໄກຫາແມ່ ອາໄກ ບຸນລົດບໍ່? ລົດໄກ. ເອີ ມອດ ມອດແລ້ວບໍ່ໂທລະສັບແຕ່ເຈົ້າຫະ? ມອດແລ້ວ. ອັນນີ້ປິດໄດ້ເດ້ ອັນນີ້ປິດໄດ້ເດ້ຂອງເຮົາ. ມີແຕ່ຖ່າຍຮູບຮະ. ເອີ ປິດຍົນຮຽບຮ້ອຍແລ້ວ. ໂອ້ ມາອີກແລ້ວ. ໂອ້ ຄົນຜູ້ນີ້ຄືດຸແທ້. ເບິ່ງແດ່ ບຸນເພັງ ນ້ອງເຈົ້າກໍດຸດຸ. ຈັບເດີ ຈັບນ້ອງໄວ້. ເອີ ເຢາະ ຫຼິ້ນກັບນ້ອງ. ເອີ ຫຼິ້ນກັບນ້ອງ. ເອົ້າ ມາພີ້ ມາພີ້ ມາພີ້. ເພິ່ນລະຊິນອນທີ່ນັ້ນ. ໂອ້ ຕາຍຄັກ. ເອີ ບໍ່ໄປ ບໍ່ໄປ ຢ້ານ ຢ້ານ. ອຸ້ຍ ອຸ້ຍ ເສືອ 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 ເສືອ. ເອີ ໂອ້ ໂທ້ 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 ໂທ້. ໂອ້ ບໍ່ໄດ້ໃຈແລ້ວນອນເລີຍເນາະ ບໍ່ໄດ້ໃຈແລ້ວນອນເລີຍເນາະ. ເອົາແລ້ວ ເອົາແລ້ວ ຢ້ານລຸກ. ເອົາແລ້ວ ເອີ ບໍ່ໄດ້ໃຈເລີຍ ທີມໜຶ່ງເລີຍເນາະ. ໃຜຊິນອນແບບນັ້ນ ດຽວເສືອກັດເດີ. ໂອ້ ໄປແລ້ວ ເອົາແລ້ວ ເຕະເອົາສັງກະສີເດ້. ເອົ້າ ບຸນເພັງ ນ້ອງເຈົ້າຊິນອນແລ້ວ ຈັບແດ່ ບຸນເພັງ ຈັບແດ່. ຕາຍຄັກວ່ານີ້ ຄັນມີແລ່ນໄປເຄືມີແລ້ວເທົ່ານີ້ນະເນາະ. ເອົ້າ ເອົ້າ ໂອ້ຍ ແລ້ວກັນແບບຊີ້ ຢ່າແລ່ນໃສ່ແຕ່ສັງກະສີນີ້ທຸກຄົນ. ອຸ້ມເອົາ ອຸ້ມເອົາ ອັນຕະລາຍເດ້ ຄືສັງກະສີນີ້. ດື້ກະໄດ້ນີ້ຕະຫຼອດ. ເຕະ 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 ເຕະ. ຫິມາ ມາຮຸກນຳລາວນີ້ ຫິມາ ມາຮຸກນຳພໍ່ເຈົ້ານີ້. ເພິ່ນຊິເຮັດບ່ອນໂຕ່ງນ້ຳ. ລອງເປີນເດີ ນຸ່ງຊົງງາມນະບຸນເພັງ ເຫັນບໍ່ບຸນເພັງ? ຊົງງາມລອງເປີນເດີ ເປີນຂີ້ຕົມເດີ. ຊື້ໄວ້ຕັ້ງແຕ່ຈັກປີແລ້ວນີ້ຮະ? ສັງກະສີປີກາຍນີ້ ຕອນຢູ່ເຮືອນເກົ່ານະບໍ່? ໂຕ່ງນ້ຳມາກິນ ມາໂຕ່ງຕາມສາຂາຍນະ ມັນຕົກລົງມານີ້ເນາະ ຕົກລົງມານີ້ກໍເຊີນີ້ເລີຍ. ເຕັມກະຖັງນີ້ກໍຊິກຸ້ມຢູ່ເນາະ 2 ເດືອນ 3 ເດືອນພຸ້ນແຫຼະນີ້. ເອົາໃຫ້ດາວໄວ້ ເອົາ ວັນນີ້ລາວກໍເຊົາແລ່ນຄືກັນເນາະ ບໍ່ມີໄດ້. ລຸກ ລຸກ ບຸນມີ ລຸກ. ນີ້ແລ່ນເສີຍ ນີ້ລາວເຮັດແລ້ວນະ. ພໍ່ລຸກ ລຸກ ໂຍນ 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 ໂຍນ. ຂະໜາດລະດູລະຈະມີປາ. ບາຍບາຍ ໄປທຸກຄົນ ກໍຄືໜຶ້ງເຂົ້າໜຶ້ງນ້ຳແລ້ວບໍ່ນີ້? ຜັກກາດແດ່ນີ້ ຜັກກາດ ຊິເຈົ້າໜຶ້ງເຂົ້າແລ້ວບໍ່? ໂອ້ຍ ໜຶ້ງຮຽບຮ້ອຍ. ໂອ້ ໄວເນາະ ໄວເດ້ ຢ້ານຝົນຕົກ. ຝົນຕົກຟ້າລົງແລ້ວມັນຍາກເນາະ. ເປັດອັນນັ້ນ ເປັດເນັດ ເປີດເອົາໄວ້ເນັດ ມັນບໍ່ເປັດ. ເດີນລົງແລ້ວກໍມອດເນັດ ແຕ່ວ່າມີລູກສອນຊີ້ຂຶ້ນຊີ້ລົງຮະ ເດີນລົງແຕ່ເທິງຮະ ສົມມຸດຢູ່ເທິງມັນແມ່ນບໍ່? ກໍເດີນລົງໜ້ອຍໜຶ່ງ ແລ້ວກໍຈ້ຳເຊີ. ໂອ້ ຂອງໄປມອດອັນນີ້ ເອົານຸດກໍບໍ່ເປັນ ຂ້ອຍເລືອດທີ່ຫຼິ້ນໂທລະສັບ ຂີ້ເຄື່ອງ ນີ້ ໄຟເຄື່ອງ ຕົວນີ້ແຫຼະມັນຜົນຮ້າຍຂອງມັນເນາະ ຄືຢ້ານຟ້າຜ່າຟ້າແຕກນະ ຢ້ານມັນດູດສັນຍານ. ໂອ້ ເຂົາລະຈະເປັດ ໄວ້ ດີແລ້ວເພິ່ນຍັງຮູ້ຈັກປິດເນາະ. ອັນນີ້ເປັນ ຂ້ອຍນີ້ ໂອ້ ຂ້ອຍຕີບໍ່ເປັນ. ເຈົ້າກໍເບິ່ງລາວແລ້ວ ບາງທີລາວບໍ່ຢູ່ກໍຝົນຕົກຟ້າລົງກໍມອດໄວ້ ຢ້ານຟ້າແຕກຟ້າດັງເຊິ່ນນັ້ນແຫຼະ. ບຸນເພັງ ເປັນແລ້ວໄດ້ເສື້ອງາມແຫຼະ ປາໂທ້ ໄດ້ເສື້ອງາມນີ້ສວຍເລີຍທຸກຄົນ. ເທີມຂ້ອຍເປີດໄວ້ຫັ້ນ ຢ້ານ FC ໂທຫາ. ຄັນເພິ່ນບໍ່ມີວຽກ ເພິ່ນມີໂທດອກ ເພິ່ນມີວຽກເພິ່ນໂທຫາ. ບຸນເພັງ ໃສ່ໃຫ້ມັນຖືກເບື້ອງດູເກີບນະ ມັນຈະງາມນະ ໃສ່ດູ. ນັ້ນ ເວົ້າມີຟັງຄວາມແລ້ວບາດນີ້ ໃສ່ເກີບໃຫ້ມັນຖືກເບື້ອງແດ່. ໃສ່ເກີບ ໃສ່ເກີບໃຫ້ມັນຖືກເບື້ອງມັນແດ່. ຊົງກໍງາມແລ້ວ ຊົງຫາງາມ ງາມ ຊົງຍອມຮັບເລີຍວ່າງາມ. ເລີ ເຈົ້າເກີບໄດ້ໄລ່ເດ້ ເລີ ໄດ້ໄລ່ເລີ. ໄດ້ຊົງງາມເນາະ. ເຈົ້າອັນຕາຍເອົາໜຶ່ງ ກູໄວ້ ອາເຢິງເພາະ. ຈັ່ງຊັ້ນແຫຼະ ຕຽງໄປ. ຢູ່ເດີ ຢູ່ຮົ່ມກົກໄມ້ ຮະ ຖ້າມັນລົງເດ້. ບໍ່ນະ ໂອ້ຍ ຕ້ອງຕົກແລ້ວມັນບໍ່ແຫ້ງ. ອັນນີ້ຄືເພິ່ນເຮັດຢູ່ເຮັດກິນແລ້ວ ແລ້ວມື້ແລງນີ້ຊິມີເພິ່ນເລີກິນ ເພາະວ່າເຈົ້າໄປຫາຂອງກິນໄດ້ເພິ່ນແລ້ວແດ່. ໄດ້ປານີ້ແຫຼະ. ຫຼາຍເຕີບຢູ່ບໍ່? ເຮົາເບິ່ງໄດ້ຢູ່ບໍ່? ໂອ້ ກິນໝົດເລີຍ. ກິນໝົດເລີຍ. ມັນຊິກິນໄຫວແທ້ ແມ່ນຢູ່ບໍ່ນີ້? ແມ່ນໂຕໄໝຈັກ? ຮະ? ບໍ່ ໄດ້ບໍ່ເລີຍ? ໄດ້ຫຍັງ? ຍັງໜ້ອຍດຽວ ຕຳໝໍຫັ້ນ. ແກງບໍ່? ແກງເອົາ. ໄປໆ ໄວ້ຢູ່ເຮືອນເຈົ້າ ໄປໆໆໆ. ເອົາລະ ໂທລະສັບນະ ບໍ່ເຫັນ. ໄປ ໄວ້ຢູ່ເຮືອນເຈົ້າຫັ້ນ ໄປໄວ້. ດຽວເພິ່ນເອົາໄວ້ແລ້ວ. ຜູ້ຂ້ອຍປິດເລີຍ. ອໍ ປິດແລ້ວ. ອັນນີ້ກໍເປີດເອົາໄວ້ເນັດ ມັນບໍ່ໄດ້ປິດເນັດນະ. ເປີດເອົາຂຶ້ນອີກ ເອົ້າ ມັນຂຶ້ນລົງ ມັນຂຶ້ນລົງ ມັນເສ. ເອົ້າ ອັນນີ້ມັນດັບປົກກະຕິແລ້ວຕິ? ດັບແລ້ວ. ຄັນມັນໝົດໄດ້ໄປຊາກຢູ່ເຮືອນໃຜຕອນນີ້? ເຮືອນນັ້ນ ເຮືອນ ເຮືອນລຸງຂ້ອຍ. ໂອ້ ບາງເທື່ອກໍເຮືອນພໍ່ນຸດບໍ່? ກະໄດ້ເສຍໃຫ້ເພິ່ນແລ້ວເນາະ. ບໍ່ໄດ້ເສຍ ກໍຢູ່ນຳກັນ. ເບິ່ງເດີ ລູກເຈົ້າຂຶ້ນແດ່ເດີນີ້. ບຸນມີ ບຸນມີ ຜົວ ຊຸເຈົ້າຊິເອົາອີກບໍ່ນີ້ ນ້ຳນີ້ ຫຼືວ່າບໍ່ໄດ້ເອົານີ້? ບໍ່ໄດ້ເອົາ ບໍ່ໄດ້ເອົາເນາະ ມີແຕ່ຈ່າຍໜີ້ໄປແລ້ວພຸ້ນເນາະ ຍັງເຫຼືອ 10 ພັນເນາະ ເຫຼືອ 10 ພັນແມ່ນລະ 10 ພັນບໍ່? ຕະກີ້ຍັງເຫຼືອ 11 ແຕ່ວ່າບໍ່ເອົາກະຢ່າ 11 ນະ ເອົາແຕ່ 10 ພັນນັ້ນແຫຼະ ພໍໄດ້ຕື່ມກັນ ແຕ່ເຮົາກະໄດ້ ພໍໄດ້ຕື່ມເຊື້ອນ້ຳເມິກນ້ຳມັນນັ້ນແຫຼະ ບໍ່ໄດ້ໄດ້ອີ່ຫຍັງດອກ. ແຊບບໍ່ລະຂະໜົມມັນນະຮະ? ຄັນມີຕູ້ເຢັນນະແຊ່ເຢັນບຸນເພັງ ມັນແຂງ ແຂງຄືກັນກັບວຸ້ນນະ ແຊບ. ອັນນີ້ບໍ່ແຊບ. ອັນນັ້ນມັນ ປວດເພັງນີ້ເປັນຂ້ອຍ. ເປັນແລ້ວ. ປວດເພັງ. ກະພະຍາຍາມເບິ່ງຊຸມນີ້ນຳມາແຫຼະ ຢ່າມັນໄປຫາຫຼິ້ນທາງອື່ນ. ໂອ້ ແລ່ນແລ້ວພຸ້ນ. ແບບນີ້ເນາະ ບໍ່ເຄີຍຫຼິ້ນໂທລະສັບ. ບຸນມີ ບຸນມີ ມາເດີ ມາເດີ. ເສັດ ໄປແລ້ວ ໄປແລ້ວ ໄປເບິ່ງດູຫັ້ນ ໄປເຊີນນະ ບຸນເພັງ. ໄປເບິ່ງນະວ່າ ໂອ້ຍ ຊິໄປຢູ່. ແລ່ນເລີຍເນາະ. ແຊບບໍ່ລະຂະໜົມນະ? ເບິ່ງ ນັ່ງລົງເບິ່ງ. ເບິ່ງ ຊິຖາມຄວາມຮູ້ສຶກນີ້ ເປັນເລີຍໄດ້ສົບຊົງງາມເສື້ອງາມ ຮູ້ສຶກດີໃຈບໍ່? ໂດຍ. ອາບແລ້ວບໍ່ນ້ຳມານະ? ໂດຍ. ອາບແລ້ວ ມັນຍັງຄືດຳຢູ່? ຫື? ຂີ້ແມງມໍກໍຍັງຕິດປາກຄືເກົ່າຢູ່. ອາບເດີ. ອາບແລ້ວ. ແຕ່ຫົວຂ້ອຍ ຕ້ອງອາບນ້ຳ ເສື້ອກໍຊັກ ເພິ່ນຊື້ໃຫ້ແລ້ວເດ້. ເຂົາເຈົ້າບໍ່ຊັກເສື້ອປານໃດເດ້ ເພິ່ນບໍ່ຊື້ໃຫ້ເດ້. ແມ່ຂ້ອຍບໍ່ຊັກໃຫ້. ຊັກ ໃຫ້ແມ່ຊັກໃຫ້. ຖ້າບໍ່ຊັກມັນກະບໍ່ນັ້ນແຫຼະເນາະ ແມ່ນບໍ່? ບໍ່ຊັກກໍບໍ່ສະອາດແລ້ວ. ຄົນບັກງາມໆ ມັນຊິມີຊັກເຄິ່ງເນາະ. ເອົ້າ ບໍ່ໄດ້ເນາະ. ກໍຢູ່ນີ້ລະ ຍັງເບື່ອ. ຄືມີເຮືອນນ້ອງ ຄືມີເຮືອນນ້ອງກິນນຳແດ່. ອອກກິນເຂົ້າກໍກິນແຕ່ເວັນເນາະ ຊິເຈົ້າເນາະ. ກິນແຕ່ເວັນ. ລາວໄປຕຶກແຫນຳບໍ່ ພໍ່ໃຫຍ່ເກິ່ງ? ກໍໄດ້ປູໄດ້ ແລ້ວ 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 ແລ້ວ. ບໍ່ໄດ້ຄ່ອຍຍາກເນາະ. ແມ່ນ. ຜູ້ຂ້ອຍເວົ້າປະ ພາຍເປີດເນັດອັນນີ້ ບໍ່ເປັນ. ພໍ່ນຸດກໍບໍ່ເປັນ ອາຣາມກໍບໍ່ເປັນ. ຂ້ອຍບໍ່ເປັນນະ ໂທລະສັບອັນນີ້ຂ້ອຍບໍ່ເປັນ. ແອັບຕິດ ແອັບໂພນນີ້ຂ້ອຍບໍ່ເປັນ. ຢ້ານບໍ່ ຄັນຝົນຕົກຟ້າລົງແລ້ວມີປິດໂທລະສັບຫະ? ໂອ້ຍ ຢ້ານ. ຢ້ານຟ້າແຕກໃສ່ຫົວບໍ່? ເພິ່ນວ່າຢ້ານຟ້າແຕກໃສ່ຫົວໄດ້ວ່າຊັ້ນ. ຂ້ອຍເວົ້າແລ້ວ ຂ້ອຍເວົ້າໃສ່ ຢ່າເອົາ ເອັດອີໂຟນ ເອົາໝົດອີໂບ. ນີ້ເດ້ ວີໂວ. ມັນເປັນອີໂບຫັ້ນເດ້. ວີໂວ. ວີໂວ. ໂອ້ຍ ມັນກໍດີສຸດແລ້ວໂຕນີ້ຫັ້ນ ແຕ່ມັນຍັງຊິໄດ້ໂຕອື່ນ ໄອໂຟນ ໄອເພນພຸ້ນເລີຍອີກແລ້ວ. ໂຕນີ້ແຫຼະມັນດີສຸດດຽວນີ້ຫະ. ບໍ່ສະຫວ່າງ. ຮະ? ມັນເປັນຍາກ. ຍາກ. ໂຕນີ້ແຫຼະແຮ່ງງ່າຍ ເລື່ອນລົງມາແລ້ວກໍປິດໂລດ. ຈະໄປເອົາໄອໂຟນແຮ່ງເຕິກແລ້ວ ມັນຊິແຕກໃສ່ຫົວເຈົ້າແຫຼະ ໄອໂຟນ. ນີ້ຂອງໝານຳນີ້ ເອັດໄອໂຟນ ວີໂວ. ວີໂວ. ຈັກຮູ້ຈັກລຸ້ນໂທລະສັບຈັກບໍ່ ເວົ້າໄປເລື້ອຍໆ. ໂອ້ຍ ອັນເລີກະຫຼິ້ນໄປໂລດນະ ບໍ່ໄດ້ມີທຸລະເກາະທຸລະກິດ ແລ້ວຈັ່ງ FC ຊິຮ້າຍຂ້ອຍອີກເດ້. ຂ້ອຍບໍ່ໄດ້ຫຼິ້ນ. ຂ້ອຍປັດ. ກໍຄືແນວນີ້ເນາະທຸກຄົນ ດຽວຊິມາເວົ້າສູ່ຟັງເລີຍ. ກະຂໍໂທດພີ່ໆ FC ທຸກຄົນນັ້ນແຫຼະ ທີ່ບ່າວຫວ່າງໄດ້ເວົ້າຜິດໄປເນາະ. ບາງທີເຫັນອັນນັ້ນ ເຫັນມີຄອມເມັນວ່າແຈ້ງເຈາະແຈ້ງຈັບເພິ່ນແຫຼະ ບ່າວຫວ່າງກໍເວົ້າຜິດໄປວ່າ ເພິ່ນສາມາດເຮັດໄດ້ປານນັ້ນພຸ້ນບໍ່ ເພິ່ນເກັ່ງປານນັ້ນພຸ້ນບໍ່ນະ. ເພິ່ນກໍເວົ້າໄດ້ຫຼາຍຢ່າງເນາະ. ກໍເລີຍບ່າວຫວ່າງກໍຂໍໂທດພີ່ໆທຸກຄົນນະ ທີ່ວ່າບໍ່ເຂົ້າໃຈເນາະ. ບຶກ ບຸນມີ. ໂອ້ຍ ໂອ້ຍ ເບິ່ງ ໄຫ້ເບິ່ງ. ເຈີມັນກໍຕົກໝົດ. ເນາະ ກໍຄືເວົ້າຜິດໄປນະທຸກຄົນເນາະ. ຄັນວ່າຊິຈ້ອງຈັບຜິດກັນອີ່ຫຼີ ມັນກະບໍ່ແມ່ນນະນະທຸກຄົນເນາະ. ເອົາໄວ້ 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 ດຽວມັນທາງຕາເດ້. ອ້າວ ກໍຄືມື້ນີ້ເຮົາມາເບິ່ງວິຖີຊີວິດແຕ່ເພິ່ນເນາະ. ເພິ່ນກິນເຂົ້າກິນປາແລ້ວແຫຼະນີ້ຮະ. ອັນນີ້ກໍຄືຄ່ອຍຄ່ຳລົງແລງແລ້ວເດີທຸກຄົນເດີ. ແຕ່ວ່າ ຍັງຢູ່ໝໍ້. ເອົາໄວ້ກິນອີກເນາະ ມື້ເຊົ້າອີກ. ໂອ້ ກົບກູເຕະ. ອັນນີ້ຄືເພິ່ນຍັງບໍ່ທັນໄດ້ໄຖເດີນະ. ອັນນີ້ຄືເພິ່ນຖ້າແບບຝົນຕົກແຮງໆພຸ້ນແຫຼະທຸກຄົນ ເພາະວ່າດິນເພິ່ນນີ້ ມັນເປັນດິນຊາຍເນາະ ແລ້ວກໍນ້ຳບໍ່ຄ່ອຍຂັງ. ຖ້າມັນມີນ້ຳກໍຊິປະມານເດືອນ 7 ຫາເດືອນ 8 ເນາະ ດິນແຖວນີ້. ບໍ່ລາວ ບໍ່ລາວບໍ່ເຫັນນ້ຳ. ເອີ ບໍ່ເຫັນເດ້. ຈົ່ມຫາຜູ້ນັ້ນ ຈົ່ມຫາຜູ້ນີ້ອີກແລ້ວເນາະ. ເອີ ເພິ່ນຂາໄຖນາ ບໍ່ໄດ້ໄປທາງເລີຍດອກ ເພິ່ນກໍໄດ້. ຈົ່ມໃນດົນເລີຍ. ກໍໄປໄຖນາຊ່ອຍແຫຼະ ເຮີ ພໍ່ເຈົ້າໄປໄຖນາຊ່ອຍລາວແຫຼະ. ເອົ້າ ເພິ່ນຊິຫຸຍ ກໍໄປໄຖຊ່ອຍແຫຼະ. ເອີ ເພິ່ນມີຢ້ານຕົກເນາະ ເພິ່ນຜູ້ນັ້ນກໍໄດ້. ເອີ ເອົາ ທຸກຄົນ ດຽວຈົບໄວ້ພຽງສ່ຳນີ້ພີ່ນ້ອງ ມື້ໜ້າຈຶ່ງພໍ້ກັນໃໝ່. ກະຂອບບຸນຂອບຄຸນພີ່ໆທຸກຄົນທີ່ເຂົ້າມາຮັບຊົມ ແລະ ຕິດຕາມເບິ່ງເນາະ ວິຖີຊີວິດເພິ່ນມື້ນີ້ເນາະ. ດຽວມື້ໜ້າເຮົາຈຶ່ງເຂົ້າມາຫາເພິ່ນໃໝ່ເດີ. ເບິ່ງຜ້າດັງຮືໆຢູ່ທຸກຄົນ ກັບກ່ອນ ກັບກ່ອນ.